ໄດ້ກັນແຕ້ມຮູບພວກເລຂາຕ່າງໆເນາະ ຫຼືວ່າຈະເປັນຮູບເພິ່ນສະແດງ ຮູບຫຍັງນັ້ນ ເຮົາສາມາດແຕ້ມໃນເວີດກໍໄດ້ ມາເປີດກັນເວີດນີ້ນະ ໄມໂຄຣຊອບເວີດນີ້ ໃນເວີດນີ້ ໃນນີ້ເຮົາການແຕ້ມເຮົານຳມາໃສ່ທີ່ໃນອິນເສີດນະ ເຂົ້າອິນເສີດ ເຂົ້າມາກຣາຟ ເລືອກກຣາຟນີ້ ກຣາຟ ເຂົ້າໄປລຸ່ມສຸດ ຊອກຫາຄຳວ່າ New Drawing Canvas New Drawing Canvas ເລືອກ ມັນຈະເລືອກສະຖານທີ່ທີ່ເຮົາຈະແຕ້ມຮູບ ອັນນີ້ຈະເປັນຕົວທີ່ວ່າຄຸມ ເວລາເຮົາແຕ້ມຮູບຢູ່ໃນນີ້ ມັນຮູບເຮົາຈະສາມາດເຄື່ອນຍ້າຍໄປທັງໝົດໄດ້ ຈະໄດ້ຮູບພາບທີ່ເຮົາແຕ້ມມັນບໍ່ແຕກ. ຫຼັງຈາກເຮົາມາຕັ້ງນີ້ ເຮົາກໍມາເລືອກເອົາລູກສອນທີ່ສະແດງທີ່ເລືອກ ກົດຄລິກຊ້າຍຄ້າງໄວ້ ແລ້ວລາກອອກໄປ ເວລາລາກໃຫ້ກົດຄີດຄ້າງເນາະ ກົດຄີດຄ້າງເພື່ອໃຫ້ເປັນລູກສອນຄື ກົດຄີດຄ້າງໄວ້ ແລ້ວກົດຊ້າຍຄ້າງລາກພ້ອມກັນ. ເມື່ອໄດ້ຕາມຕ້ອງການແລ້ວ ກະເຮົາກະຊິປ່ຽນເປັນສີຕາມຕ້ອງການ ສີເຂັ້ມ ສີ ສີ ເຮົາເລືອກເອົາຕາມຕ້ອງການແລ້ວ ລອງເລືອກເອົາສີແດງເນາະ ມາເພີ່ມຂະໜາດຂອງເສັ້ນ ກະເລືອກໂຕຂຶ້ນມາ ວ່າຂະໜາດໜາສ່ຳໃດເນາະ. ເຮົາຕ້ອງການເສັ້ນຂາດ ເຮົາເລືອກຢູ່ໃນກຣາຟເຮົາວ່າ ມີຮູບແບບຂອງເສັ້ນຂາດໄດ້ ເລືອກເປັນລູກສອນ ຫົວລູກສອນ ຫົວລູກສອນແບບໃດ ເລືອກເອົາ ຕ່າງໆ ໂດຍຕ້ອງການຫຼາກນີ້ກໍເລືອກນີ້ ນີ້ນະ ເລືອກລູກສອນທຳມະດານີ້ກ່ອນ. ແລ້ວຕໍ່ມາໃຫ້ເລືອກເອົາ ອາດຈະມີຢູ່ ຢູ່ໃນເຄື່ອງນີ້ ແຕ່ໜຶ່ງໄປຫາສາມ ໜຶ່ງໄປຫາ 3200. ຈຸດນີ້ເຮົາກໍມາຄລິກເສັ້ນໜຶ່ງຫາ 3200 ຄລິກເສັ້ນນີ້ ໂດຍເອົາເສັ້ນທຳມະດາຕົວນີ້ ເຮົາຄລິກ ເອົາຄລິກຊ້າຍຄ້າງໄວ້ ກົດຄລິກເອົາລາກລົງ ຄືປ່ຽນສີຕາມຕ້ອງການ ຫຍັງກໍໄດ້ຕາມຕ້ອງການ. ສີຂຽວລອງມາ ສີຂຽວ ຄວາມໜາຂອງເສັ້ນກໍເລືອກເອົາຕາມຕ້ອງການໄດ້ ເລືອກໃຫ້ເປັນຕາມມາດຕະຖານ ໃຫ້ເປັນແບບນີ້ ມາເປັນລູກສອນຊີ້ຊ້າຍຂວາ ກົດຊ້າຍຄ້າງລາກລົງມາ ໄປຕາມຈຸດຕ້ອງການ. ເຮົາໃຊ້ລູກສອນເລື່ອນກໍໄດ້ນະ ລູກສອນທີ່ເປັນສີ ແລ້ວກໍມີແລ້ວຕ້ອງການເຮັດຕົວທີສອງ ກົດຄອນໂທລຄ້າງໄວ້ ນີ້ຄອນໂທລຄ້າງໄວ້ນະ ຄອນໂທລຄ້າງໄວ້ ໃຫ້ສອງຈຸດ ຈຸດນີ້ຈະໃຫ້ເປັນໜຶ່ງ ຈຸດນີ້ຈະໃຫ້ເປັນສອງ ແລ້ວເຮົາແຕ້ມເສັ້ນໂຄ້ງກ່ອນ ເສັ້ນໂຄ້ງແຕ່ຂຶ້ນແຕ່ລຸ່ມ ຂຶ້ນແຕ່ນີ້ຂຶ້ນໄປ ແລ້ວເສັ້ນເຮົາຈະເລີ່ມແຮມລົງມາ ອາດຈະເປັນ ເປັນແບບແຮມລົງໄປນີ້ ເສັ້ນໂຄ້ງ ເລືອກເອົາຕົວຮູບແບບຕົວນີ້ມາເປັນໂຄ້ງ ເລືອກຂອງເຄີບ ຄລິກເລືອກເອົາເຄີບ ຈຸດນີ້ເຮົາຈະເລີ່ມຈາກລຸ່ມ ຄລິກຄ້າງໄວ້ ລາກຂຶ້ນໄປ ກະວ່າປະມານຮອດເຄິ່ງ ຂອງນີ້ເຮົາຈະໃຫ້ໂຄ້ງລົງມາເນາະ ເຮົາຈະໃຫ້ໂຄ້ງ ແມ່ນເຮົາ ຕົວນີ້ເຮົາປະ ແລ້ວເຮົາວາງເມົາ ມັນຈະແລ່ນເມົາລົງໄປທຳມະດາ. ຫຼັງຈາກໄດ້ຕາມໂຄ້ງຕາມຕ້ອງການ ໂຄ້ງຕ້ອງການ ເຮົາກໍຄລິກໜຶ່ງຄັ້ງ ແລ້ວກົດປຸ່ມ Escape ນະ ESC ຢູ່ແປ້ນພິມ ນີ້ແລ້ວ ທຳການປ່ຽນສີເປັນປົກກະຕິ ໃຊ້ສີຫຍັງກໍເລືອກເອົາຫັ້ນນະ ມີສີຂອບ ຕ້ອງການສີຫຍັງ ສີແດງ ສີຟ້າ ເລືອກເອົານະ. ແລ້ວຕົວນີ້ເຮົາຈະມາວາງຄ່າ ຕົວນີ້ໃຫ້ເປັນໜຶ່ງ ຕົວນີ້ເປັນ 1,200 ເຮົາເຂົ້າໄປເລືອກຮູບ ຕົວໃດຕົວໜຶ່ງ ເປັນຮູບທີ່ເຈີເລືອກເອົາ ເລືອກຈາກສະຫຼາກຂຶ້ນມາ ແລ້ວປ່ຽນພື້ນຫຼັງໃຫ້ເປັນສີຂາວ ພື້ນຫຼັງທີ່ມັນຢູ່ເປັນ default map ແລ້ວເລືອກ sharp fill Rhino fill ແລ້ວຄລິກຂວາ ເລືອກ add text ເນື້ອສີໃນຈະໃຫ້ເປັນສີດຳ ເຮົາຈະເລືອກເອົາຢູ່ໃນຈຸດຂອງ format ແລ້ວເລືອກເອົາ A ຕົວນີ້ໃຫ້ເປັນສີດຳ. ເປັນໜຶ່ງໃສ່ ຂະໜາດຟອນເທົ່າໃດ ເຮົາກໍທາສີປ່ຽນ ຕ້ອງການເທົ່າໃດ ປ່ຽນໄດ້ ປັບຂອບອັນນີ້ເຂົ້າໄປເນາະ. ແລ້ວຕອນນີ້ເຮົາຈະບໍ່ໃຫ້ມີຂອບອ້ອມອັນນີ້ ເຮົາຄລິກໃສ່ຂອບ ໃຫ້ມີຂອບອ້ອມຕົວນີ້ແລ້ວ ເຂົ້າໄປ format ແລ້ວໄປເລືອກ sharp outline ຕົວນີ້ Rhino outline ແລ້ວເຮົາກໍລາກເຂົ້າໄປຕາມຈຸດຕ້ອງການ ນີ້ເປັນໜຶ່ງ ຕ້ອງການໃຫ້ຕົວນີ້ ຢາກໄດ້ຕົວນີ້ ຕົວນີ້ເນາະ ຄລິກໃຫ້ມີເມັດອ້ອມແບບນີ້ ແລ້ວເມົາສ໌ຊີ້ໄປໃຫ້ເປັນລູກສອນຊີ້ ຊີ້ທິດ ແລ້ວຂອບ ແລ້ວກົດເມົາສ໌ຊ້າຍຄ້າງໄວ້ control ພ້ອມເນາະ ເມົາສ໌ຊ້າຍ control ກົດພ້ອມກັນ ແລ້ວກໍລາກ ລາກຂ້າງໆ ເຮົາຢາກໃຫ້ມາທີ່ຈຸດນັ້ນ control shift ເມົາສ໌ຊ້າຍເນາະ ປະ ເລືອກໃຊ້ແບບ copy ກໍໄດ້ control ປ່ຽນໄປເລີຍ. ອັນນີ້ກໍມັນປ່ຽນຢູ່ໃນນີ້ໃຫ້ເປັນ 3.2 ເນາະ ປ່ຽນໃຫ້ເປັນ 3.2 3.2 ເຮັດໄດ້ສອງແບບ ຄືໜຶ່ງ ມັນໃຊ້ 3/2 ທຳມະດາ ຫຼື ແປ້ນພິມ 3/2 ອັນນີ້ແບບທຳມະດາ ລາກອອກມາໄດ້. ແລ້ວແບບທີສອງ ໃຊ້ເປັນໂປຣແກຣມ ໃຊ້ MathType ບໍ ໂປຣແກຣມ Microsoft Excel ເປັນເລີກນັ້ນນະ. ຖ້າ MathType ມັນຂຶ້ນຢູ່ໃນໜ້າຈໍ ມັນເລືອກເອົານີ້ເລີຍ ເລືອກເອົາ MathType ນີ້ ແລ້ວມາເລືອກ inline ນະ ຖ້າມັນບໍ່ປາກົດຢູ່ນີ້ ຖ້າມັນບໍ່ປາກົດຢູ່ນີ້ນະ ໃຫ້ເຂົ້າໄປ insert ແລ້ວເຂົ້າໄປເລືອກທີ່ຈຸດຂອງ object ແລ້ວເລືອກ object ນະ ແລ້ວມັນຊອກຫາ Microsoft Excel 3.0 ຖ້າເປັນຢູ່ Word 2007 ຫຼືວ່າ 2010 ນະ ແຕ່ວ່າຖ້າວ່າມັນບໍ່ມີຕົວນັ້ນ ໃຫ້ຊອກຫາ MathType ຕົວນີ້ນະ MathType 7.0 ຫຼືວ່າເປັນ MathType 6.0 MathType 6.9 ເນາະ ໃຫ້ຊອກຫາຕົວນີ້ ຜ່ານວົງ ແລ້ວກົດໂອເຄ ຈະເດ້ງເຂົ້າມາເນາະ. ແລ້ວພິມໃສ່ເລກສ່ວນ 3.2 ແລ້ວໃຫ້ໄດ້ເລກສ່ວນ ແລ້ວປິດອອກໄປ ນີ້ກໍລາກອອກໃຫ້ໄດ້ຕາມຕ້ອງການ ໃຫ້ເຫັນເບິດ ແລ້ວພາຂຶ້ນປັບໃສ່ ຕົວນີ້ແລ້ວຕໍ່ມາຈະບວກ ເປັນລົບ ລົບເນາະ. ມາ copy ເອົາພວກຂອບຂອງຕົວເກົ່ານີ້ ຄລິກແບບນີ້ ໃຫ້ຄລິກຊ້າຍ ຄລິກເມົາສ໌ຊ້າຍຄ້າງໄວ້ control ຄ້າງໄວ້ ເມົາສ໌ຊ້າຍ control ຄລິກຄ້າງໄວ້ພ້ອມກັນ ລາກໄປໄວ້ຕາມຈຸດຕ້ອງການ ປ່ຽນໃໝ່ໃຫ້ເປັນບວກ ຕົວນີ້ຕ້ອງການໃຫ້ເປັນລົບຕື່ມ control ເມົາສ໌ຊ້າຍຄ້າງໄວ້ ລາກມາຈຸດໃຫ້ເປັນໃສ່ເຄື່ອງໝາຍລົບ ນີ້ກໍໃສ່ ຕົວເບື້ອງຂວາກໍເປັນລົບຄືກັນ control ເມົາສ໌ຊ້າຍຄ້າງໄວ້ ລາກມາທາງເບື້ອງຂວາ ເອົາມາເລື່ອນໄປລູກສອນຕົວໃດນີ້ ອັນນີ້ຖືວ່າແລ້ວສຳລັບວິທີການແຕ້ມ ແຕ້ມທີ່ສຳເລັດເປັນ ແຕ່ດຽວນີ້ຖ້າວ່າມັນຍ້າຍບໍ່ໄດ້ ເວລາຊິຍ້າຍເຮົາກໍຍ້າຍບໍ່ໄດ້ເນາະ ຖ້າບໍ່ໄດ້ມັນຄິດໃຫ້ຄອບອ້ອມ ຄອບນອກອັນນີ້ ແລ້ວຄອບໃຫ້ຄອບແມັກ ເຂົ້າໄປເລືອກນະ ເລືອກເທກໃຫ້ເປັນ Install Object ນະ ເລືອກໃຫ້ເປັນຕາມຕົວໃດຕ້ອງການ ຮູບແບບ ເປັນຮູບແບບນີ້ເນາະ ເອົາ Install Object ມາຍ້າຍ ຍ້າຍໄດ້ ເທົ່າໃດກໍໄດ້ນະ. ແລ້ວບັນຫາຂອງຮູບ ເວລາເຮົາຈະຍໍຮູບນີ້ ມັນຈະມີການປ່ຽນແປງໃນເລື່ອງການຍໍຮູບເນາະ. ເຮົາຕ້ອງການໃຫ້ຕົວນີ້ຍໍບໍ່ໄດ້ ຍໍບໍ່ໄດ້ເນາະ ແມ່ນໃຫ້ເຮົາໃຫ້ເກັບ ໃຫ້ໄປວາງເປັນຮູບກ່ອນ ແລ້ວຈຶ່ງຍໍຮູບລົງໄປຕາມທີ່ເຮົາຕ້ອງການ ຄືຄລິກຂວາ Copy ແລ້ວມາຄລິກຂວາຢູ່ນອກ ແລ້ວເລືອກເປັນຮູບຊື່ໆເນາະ. ບາດນີ້ເຮົາຈະຍໍໄດ້ຮູບເນາະ ຍ້າຍໄປກໍໄດ້ ຍ້າຍໄປກໍໄດ້ເນາະ ຖ້າຍ້າຍບໍ່ໄດ້ກໍປ່ຽນເປັນເຂົ້າໄປ Format ແລ້ວເລືອກເປັນ ຍ້າຍໄປກໍໄດ້.